ເອົາ ສະບາຍດີເນາະ ມື້ນີ້ກະມີເວລາ ແລ້ວກະໄດ້ຄົ້ນຄວ້າບາງອັນ ໂດຍສະເພາະແມ່ນເຄີຍໄດ້ເຮັດວຽກທີ່ຜ່ານມາຢູ່ແລ້ວ. ອັນນີ້ເປັນຕົວຢ່າງທີ່ວ່າຂອງປະເທດຫວຽດນາມເນາະ ຢາກມາແລກປ່ຽນຄຳຄິດຄຳເຫັນ ໂດຍສະເພາະແມ່ນຫົວຂໍ້ກະກ່ຽວກັບເລື່ອງ ເຂົາຮ້ອງວ່າ rehabilitation the network extra high voltage, high voltage and medium voltage of EVN with the support of World Bank and ADB ເນາະ. ອັນນີ້ແມ່ນຫົວຂໍ້ມັນ. ຈຸດປະສົງແທ້ກະໃນ study ໂຕນີ້ ໂຕເອງກະໄດ້ສຶກສາມາ ແລ້ວກະບໍລິສັດເກົ່າກະໄດ້ເຄີຍເຮັດໂຄງການມາຢູ່ປະເທດຫວຽດນາມ ກ່ຽວກັບໂດຍສະເພາະເລື່ອງປັບປຸງຕາຂ່າຍແຮງສູງ, ແຮງກາງ ແລະ ແຮງຕ່ຳເນາະ. ແມ່ນໂດຍສະເພາະແມ່ນຄືປະເທດຫວຽດນາມ ເຂົາຈະເວົ້າເຖິງແຮງສູງແທ້ໆ 500 kV ແລ້ວກະແຮງສູງຂັ້ນໜຶ່ງອີກແມ່ນ 220 kV ແລ້ວກະ 115 kV ເນາະ ຂອງປະເທດຫວຽດນາມ. ທີ່ຊັ້ນຢາກມາແລກປ່ຽນໜ້ອຍໜຶ່ງ ເອກະສານແທ້ມັນກະຍາວສົມມາສົມຄວນ ແຕ່ເຮັດສະຫຼຸບເພື່ອແບ່ງປັນຄວາມຮູ້ວ່າເຮັດແນວໃດເຮົາຈະແກ້ໄຂບາງບັນຫາທີ່ຫຼາຍປະເທດ ໂດຍສະເພາະປະເທດທີ່ກຳລັງພັດທະນານີ້ ແມ່ນການສູນເສຍ ໂດຍສະເພາະແມ່ນເຮັດແນວໃດເຮົາຊິປະຢັດ ເຮັດໃຫ້ຕາຂ່າຍມີຄຸນນະພາບສູງ ແລ້ວເຮົາກໍສາມາດປະຢັດພະລັງງານໄດ້ ແລ້ວກໍປະຢັດເງິນໄດ້ເນາະ ແບບສົມມາສົມຄວນເນາະ. ມາເວົ້າໂດຍສະເພາະກໍລະນີຂອງເລື່ອງຫວຽດນາມ Power Sector ເນາະ ເຂົາເຈົ້າເຮັດ reform ຂອງອັນ network ຂອງເຂົາເຈົ້າ. ຈຸດປະສົງຂອງ World Bank ກັບ ADB ກໍເພື່ອແມ່ນເປັນຜູ້ຊ່ວຍເຫຼືອ support ໂດຍເລື່ອງ finance ຫຼັງຈາກເບິ່ງວ່າໂຄງການມັນຈະເດີນໄປຮອດດີແນວໃດ ມັນກະເອກະສານມັນກະຫຼາຍດອກ ແຕ່ກະຕ້ອງໄປຄົ້ນຄວ້າຕື່ມ. ອັນແລກນັ້ນເອົາມາເປັນຕົວຢ່າງ ອັນນີ້ຕົວເອງມາເປັນຕົວຢ່າງ ສຳລັບ network ທີ່ວ່າມັນບໍ່ນັ້ນ ບໍ່ວ່າຈະຢູ່ປະເທດອາຊຽນເນາະ ປະເທດອາຟຣິກາແມ່ນ ເຂົາເຈົ້າກໍມີບັນຫາ. ໃນກໍລະນີຂອງປະເທດຫວຽດນາມນີ້ກໍເປັນ support ຂອງ CAPEX ຫັ້ນ ແມ່ນການລົງທຶນວ່າຊັ້ນເຖາະ ເພື່ອພັດທະນາ ເຮັດໃຫ້ຕາຂ່າຍມັນດີຂຶ້ນຫັ້ນ ມັນໄດ້ລົງທຶນນັ້ນປະມານ 1,000 ລ້ານໂດລາເນາະ. ຈຸດປະສົງແມ່ນໂຟກັສຫັ້ນແມ່ນ loss reduction ເນາະ ແລ້ວກະເຮັດອັນສົມກັບ grid modernization. ອັນນີ້ແມ່ນຈຸດປະສົງ ເຮົາຈະໄປເບິ່ງ ມັນມີສາມໂຄງການໃຫຍ່ໆ. ເບື້ອງຕົ້ນແມ່ນ initial situation ຂອງມັນຫັ້ນ ກໍແປວ່າ loss ຂອງປະເທດຫວຽດນາມ ມັນກໍບໍ່ຄືກັບ ກໍຄືກັນກັບຫຼາຍປະເທດຫັ້ນແຫຼະ. ສະໄໝ 1990 ປາຍ ໃນແຕ່ບໍລິສັດເກົ່າທີ່ໄດ້ເຂົ້າຮ່ວມເຮັດ study ຫັ້ນ 96 ຫາ 2000 ນັ້ນ loss ສະໄໝນັ້ນຈົນເຖິງຮອດນັ້ນຫັ້ນ ແປວ່າກໍສົມມາສົມຄວນປະມານ 15 ຫາ 20 ເປີເຊັນ. Network ຂອງເຂົາເຈົ້າ ເຂົາຮ້ອງວ່າ grid ແມ່ນ big grid ເນາະ. ບາດນີ້ລະຍ້ອນການຂະຫຍາຍພັດທະນາເສດຖະກິດ ກໍແນ່ນອນມັນຄວາມຕ້ອງການມັນສູງຂຶ້ນ. ເມື່ອມັນຄວາມຕ້ອງການສູງຂຶ້ນ ກໍເຮົາບໍ່ໄດ້ປົວແປງຕາຂ່າຍ ມັນກໍແນ່ນອນມັນກໍຕ້ອງມີ loss ມັນຂອງທຳມະດາຂອງທຸກປະເທດເນາະ. ລະກ່ຽວກັບເລື່ອງ project scope ອັນນັ້ນກໍຮູ້ຈັກວ່າ ໜຶ່ງ ຕ້ອງເຮັດ rehabilitation ແລະ ໂດຍສະເພາະແມ່ນ medium voltage. ຕົວທີສອງແມ່ນຈຸດປະສົງຂອງ study ແມ່ນ high voltage reinforcement ເນາະ ແລ້ວກະເຮັດແນວໃດເພື່ອ ຕົວທີສາມແມ່ນຈຸດປະສົງຄືເລື່ອງ smart grid system ແມ່ນເລື່ອງ measuring ແມ່ນຫຍັງຕ່າງໆ ເພື່ອເຮັດໃຫ້ loss ມັນຫຼຸດລົງ. ໂຄງການທີໜຶ່ງແມ່ນໂຄງການແມ່ນ distribution efficiency project ຕົວນີ້ມັນຖືກອັນ ແມ່ນທະນາຄານໂລກເປັນຜູ້ຊ່ວຍເຫຼືອ ແມ່ນປະມານ 800 ລ້ານໂດລາ ທີ່ທ່ານຈະເຫັນໃນ CAPEX ມັນຫັ້ນເນາະ. ໂຟກັສກໍເພື່ອເຮັດໃຫ້ຕາຂ່າຍມັນດີຂຶ້ນ ໂດຍສະເພາະເລື່ອງ Medium voltage ກັບຕື່ມໃສ່ smart grid. ຄັນເຮົາເວົ້າເລື່ອງ smart grid ກໍແນ່ນອນມັນກໍ ຫຼັງຈາກເຮັດອັນ study rehabilitation ແລ້ວ ເຮົາກໍຈຳເປັນໄດ້ເຮັດ smart grid ທີ່ວ່າມັນເປັນສິ່ງໜຶ່ງທີ່ວ່າຫຼີກລ່ຽງໃຫ້ເລື່ອງ ໂດຍສະເພາະແມ່ນເລື່ອງ non technical ຫັ້ນ non technical ເສຍ loss non technical ໃຫ້ມັນຫຼຸດລົງ. ອັນນີ້ແມ່ນໂຄງການໜຶ່ງເນາະ distribution ເນາະ. ໃນນີ້ກໍແປ ຕົວທີສອງ ເຮົາກໍເຮັດເລື່ອງຕົວແກ້ໄຂບັນຫາເລື່ອງ transmission ອັນ efficiency ຕົວນີ້ກໍຂອງທະນາຄານໂລກເນາະ. CAPEX ກໍປະມານ 731 ລ້ານໂດລາເນາະ ແບບ upgrade ເລື່ອງຕາຂ່າຍ 220 ເພາະວ່າເມືອງຫວຽດມັນຕ່າງກັບເມືອງລາວ ເມືອງລາວ 230 ກໍຈຶ່ງຊັ້ນທີ່ວ່າໄຟລາວ 230 ມັນ ເຮົາຈະບໍ່ເຂົ້າປະເທດຫວຽດໄດ້ ເຮົາຕ້ອງເອົາໂຄງການຂອງເຮົາໃຫ້ມັນເປັນ 220 ແລ້ວເຮົາຈັ່ງເຂົ້າປະເທດຫວຽດໄດ້ເນາະ ບາງໂຄງການຢູ່ຕາມຊາຍແດນ. ແລ້ວກະຕາຂ່າຍໃຫຍ່ຂອງເຂົາ backbone ຂອງເຂົາຫັ້ນແມ່ນ 500 kV. ແຕ່ຈຸດປະສົງໃນ 731 ລ້ານໂດລານີ້ ເຮົາກະເພື່ອມາແກ້ໄຂຕົວນີ້. ໃນນີ້ກະ ມັນກະມີໂຄງການກ່ຽວກັບເລື່ອງຕົວໜຶ່ງອີກ ເປັນຂອງໂຄງການຂອງ ADB ເນາະ ໂປຣເຈັກຕົວນີ້ແມ່ນໂດຍສະເພາະແມ່ນເລື່ອງຍົກລະດັບເລື່ອງຕົວເມືອງ grid ຂອງຕົວເມືອງ ກໍໄດ້ລົງທຶນນັ້ນປະມານ 200 ຫາ 400 ລ້ານໂດລາ ຄັນຊິເວົ້າກໍຢາກວ່າຮອດໝ່ອງ 400 ລ້ານໂດລາພຸ້ນແຫຼະ. ຈຸດປະສົງກໍແປວ່າຫຍັງ? ຫຼຸດເນາະ energy loss ຫັ້ນ reduction ຫັ້ນ reduction ລົງຫັ້ນ ໃຫ້ມັນໄດ້ຈົນເຖິງ 6 ຫາ 8 ເປີເຊັນ. ເມືອງຫວຽດເຂົາເຈົ້າເກັ່ງອີ່ຫຼີ ກໍແປວ່າເຮົາຮູ້ວ່າແຕ່ 16 18 ເນາະ ລົງມາຫາ 6 ຫາ 8 ກໍແປວ່າເຮົາສາມາດແກ້ໄຂປະຢັດໄດ້ 10 ເປີເຊັນ. ອັນນີ້ເລື່ອງ technical ເດີ ແປວ່າ 10 ເປີເຊັນນີ້ທຸກ 100 ລ້ານເດີ ກໍແນ່ນອນເຮົາກໍເຂົ້າໃຈວ່າເຮົາປະຢັດໄດ້. ສະໄໝເກົ່າມັນ ເຂົາເຈົ້າຮອດ 18 ເປີເຊັນພຸ້ນ ກໍແປວ່າທຸກ 100 ລ້ານທີ່ວ່າ ອັນໄຟທີ່ຜະລິດມາ ບັດຂາຍໄປ ເຮົາກໍເສຍປະມານ 18 ລ້ານເນາະ ສະໄໝນັ້ນ. ຫຼັງຈາກເຮັດອັນນີ້ໄດ້ຫຼຸດ 10 ເປີເຊັນໄດ້ ກໍແປວ່າເສຍມີຍັງເຫຼືອແຕ່ 6 ຫາ 8 ລ້ານໂດລາ. ອັນນີ້ມັນໃນປະເທດຫວຽດ ຕາຂ່າຍຂອງເຂົາເຈົ້າດີລະ. ກໍຄືເຮົາມາເບິ່ງນີ້ລະ ເຮົາກໍໄປ energy recovery calculation ເຮົາກໍຮູ້ຈັກ ຫຼັງຈາກເຮົາໄລ່ຕົວນີ້ກໍແປວ່າ total ຂອງມັນໝົດ ທີ່ພະລັງງານທີ່ປະເທດຫວຽດນາມໃຊ້ມັນ 200 ເຕຣາວັດໂມງເນາະ ແຕ່ເຮົາປະຢັດໄດ້ກໍ 10 ເປີເຊັນ ເຮົາກໍເຂົ້າໃຈ 20 ເຕຣາວັດໂມງນີ້ ຄັນມັນ ຄັນຊິເວົ້າມັນກໍຫຼາຍຂອງປະເທດລາວທີ່ໃຊ້ໃນປັດຈຸບັນນີ້ເນາະ ເຮົາໃຊ້ກໍປະມານ 18 ຫຼືວ່າຫາ 20 ນີ້ແຫຼະ ສ່ຳກັບເຮົາໃຊ້ໝົດທົ່ວປະເທດເນາະ ເຂົາເຈົ້າປະຢັດໄດ້ ເຮົາກໍເຂົ້າໃຈວ່າລາຄາເງິນເຮົາຈະໄດ້ເທົ່າໃດນະ. ຄັນເມື່ອເຮົາມາໄລ່ເປັນເງິນ ຍົກຕົວຢ່າງວ່າ 20 ເນາະ 20 ເຕຣາວັດໂມງ ກໍແປວ່າມັນເປັນ 20 ລ້ານເນາະ ເມກາວັດໂມງ ກໍຄູນໃຫ້ 60 ໂດລາຕໍ່ເມກາວັດໂມງ ກໍແປວ່າ revenue ທີ່ເງິນຫັ້ນນະ ກໍແປວ່າເຮົາສາມາດປະຢັດໄດ້ 1.2 ບິລຽນເນາະ ຕໍ່ປີ. ອັນນັ້ນເພື່ອເຮົາຫຼຸດລົງມາໃຫ້ມັນເປັນ 6 ຫາ 8 ເປີເຊັນ ໃນກໍລະນີຂອງປະເທດຫວຽດນາມ. ມາເບິ່ງເລື່ອງ financial model ນີ້ ກໍຜູ້ໃດເຮັດເລື່ອງນີ້ກໍຕ້ອງເບິ່ງໝົດທຸກແນວຫັ້ນແຫຼະວ່າເຮັດແລ້ວຊິໄດ້ກຳໄລບໍ່ ຊິແກ້ໄຂບັນຫາໄດ້ບໍ່. ກໍມາເບິ່ງກ່ຽວກັບເລື່ອງ CAPEX versus ກ່ຽວກັບເວລາ recovery energy ຫັ້ນ ແລ້ວກໍເວົ້າຕົວນີ້ແມ່ນ high ຄັນຊິເວົ້າ return of investment ແມ່ນເວົ້າແທ້ model ເຂົາເຈົ້າຫຼັງຈາກເຮັດແລ້ວມັນກໍ high ເຮົາກໍເຫັນເນາະ. ກ່ຽວກັບເລື່ອງ IRR analysis ທີ່ຕົວເອງຮຽນ ແລ້ວກໍໄລ່ຄືເຂົາເຈົ້າສູງແທ້ 15 ຫາ 25 ເປີເຊັນ ແມ່ນສູງອີ່ຫຼີ ດີທີ່ສຸດ. ຈຶ່ງຊັ້ນທະນາຄານໂລກ ຫຼື ທະນາຄານເອເຊຍ ເມື່ອເຂົາເຫັນ study ແລ້ວເຂົາກໍແນ່ນອນການລົງທຶນ ການ ມັນປະກອບສ່ວນຫຍັງ ແນ່ນອນມັນກໍຕ້ອງມີການແບ່ງປັນການລົງທຶນເນາະ. ສ່ວນຫຼາຍມັນ ຄັນເຮົາເວົ້າເຖິງ World Bank ຫຼືວ່າເຖິງ ADB ເຮົາກໍຕ້ອງເຮັດ contribution ບາງເທື່ອມັນອາດຈະຮອດ20%ພຸ້ນ ຫຼື 25% ແລ້ວແຕ່ໂຄງການ ແລະ ຫາ 30% ແມ່ນເຈົ້າຂອງຂອງໂຄງການເປັນຜູ້ລົງທຶນ ແລ້ວກະເຫຼືອນັ້ນ 70% ແມ່ນທະນາຄານໂລກ ຫຼືວ່າທະນາຄານ ADB ເປັນຜູ້ລົງທຶນ ຫຼືທະນາຄານອາຟຣິກາ ຫຼືທະນາຄານ EU ແມ່ນຫຍັງຕ່າງໆ ແລ້ວແຕ່ເຮົາຊິຢືມເງິນຢູ່ໃສ. ໃນກໍລະນີນີ້ IRR ມັນສູງ ແຕ່ຫຼັງຈາກເຮັດໂຄງການແລ້ວ ແລ້ວບໍ່ແມ່ນວ່າໄຫຼໄດ້ນີ້ນະ ໂຄງການມັນແລ້ວໝົດພໍແຮງແລ້ວເນາະ. ແລ້ວກໍມາເບິ່ງເລື່ອງ DSCR ນີ້ analysis ຜູ້ໃດຮຽນເລື່ອງເສດຖະກິດ ກໍແນ່ນອນມັນສູງກວ່າ ແມ່ນກົດຂອງເຂົາແທ້ໆ ມັນຈະໃຫ້ DSCR ສູງກວ່າ 1.3 ອັນນີ້ມັນຮອດ 2 ຂຶ້ນໄປ ກໍແປວ່າແມ່ນ strong bankability ແປວ່າແລ່ນໄປຫາຜູ້ໃດ ເຂົາກໍທຸກທະນາຄານນັ້ນແຫຼະ ໃຫ້ຢືມເງິນນັ້ນນະເນາະ ບໍ່ວ່າທະນາຄານຕ່າງປະເທດ ທະນາຄານ local ກໍສາມາດໃຫ້ຢືມໄດ້. ເວົ້າເລື່ອງ payback period ເມື່ອເຮົາເບິ່ງແທ້ ເຮົາກໍແນ່ນອນລະ ອັນນ່າ 5 ຫາ 8 ປີ ການລົງທຶນໄປ 1 billion ກໍໄດ້ຄືນລະເດ້. ແລ້ວນອກຈາກນັ້ນ 8 ປີຊະ ຍົກຂີ້ຮ້າຍສຸດ ຍົກຈະມີການປ່ຽນແປງບາງສິ່ງບາງຢ່າງ ແມ່ນໂຕ worst case scenario 8 ປີ ແລະເຫຼືອນັ້ນ ແຕ່ປີ 2000 ມາຮອດຊຸມື້ນີ້ ເຮົາກໍເບິ່ງເນາະວ່າຖອນເງິນເທົ່າໃດ ໄດ້ເທົ່າໃດ ສຳລັບການສູນເສຍ ແຕ່ຮອດ 2026 ຮອດປັດຈຸບັນ. ເວົ້າແຕ່ຕາຂ່າຍເກົ່າຊື່ໆເດ້ ບໍ່ໄດ້ເວົ້າຕາຂ່າຍໃໝ່ເດ້ ແຕ່ຕາຂ່າຍຮອດ 2000 ຍົກຕົວຢ່າງເນາະ. ຕາຂ່າຍປັດຈຸບັນນີ້ຂອງປະເທດຫວຽດນາມ ເພິ່ນໃຊ້ໄຟຮອດເກືອບ 70,000 ເມກາວັດແລ້ວ. Installed capacity ເພິ່ນແມ່ນ 120,000 110 120,000 ເມກາວັດເນາະ. ຈັ່ງຊັ້ນ ແຕ່ສະໄໝເກົ່າມັນຍັງບໍ່ຮອດ 15,000 ເມກາວັດ ປານນັ້ນຍັງປະຢັດໄດ້ເທົ່ານີ້ ເຮົາມາໄລ່ໂຕນີ້ເພິ່ນໃຊ້ຫຼາຍເທົ່າໃດ ເຮົາກໍແນ່ນອນມັນແຮ່ງປະຢັດຫຼາຍໆ. ຈັ່ງຊັ້ນເຮົາກໍຈະເຫັນສະພາບຂອງປະເທດຫວຽດນາມ ຜູ້ໃດເຄີຍໄປທ່ຽວ ມີຫຍັງຕ່າງໆ ແມ່ນເລື່ອງ distribution ນີ້ ສາຍໄຟນີ້ເກືອບຈະບໍ່ເຫັນ ມັນກໍຢູ່ໃນໂຄງການໂຕນີ້ແຫຼະ. ແລ້ວກໍເລື່ອງ loss ນີ້ ບໍ່ຄືໄລ່ມັນຈະບໍ່ເຫັນ. ເວົ້າເຖິງເລື່ອງ economic impact ກໍແນ່ນອນ ເມື່ອເຮົາປະຢັດໄຟໄດ້ ເອົາໄຟມາໃຊ້ໂຮງຈັກໂຮງງານ ມັນກໍຕື່ມ FDI ສຳລັບໂຄງການ. ກໍແນ່ນອນເມື່ອໂຮງຈັກໂຮງງານຕື່ມ ທຸກສິ່ງທຸກຢ່າງດີ ມີຄວາມເຊື່ອຖືກ່ຽວກັບພະລັງງານທີ່ມີຢູ່ ກໍແປມີຄົນມາສົນໃຈ ມີຄົນລົງທຶນຫຼາຍ. FDI ຂອງປະເທດຫວຽດນາມເພີ່ມຂຶ້ນທຸກປີຢ່າງຂີ້ຮ້າຍ ບໍ່ແມ່ນນ້ອຍໆເນາະ ຫຼາຍໆ billion ຊັ້ນຕໍ່ໄປ ໂດລາເນາະ ໃນ GDP ຂອງປະເທດຫວຽດນາມ ປັດຈຸບັນນີ້ເກືອບຮອດ 600 billion ແລ້ວ. ແຕ່ FDI ເພິ່ນກໍຫຼາຍເຕີບ ອັນນີ້ໂຕເອງກໍບໍ່ຈື່ໄດ້ ຍັງທັນຄົ້ນຄວ້າ ກໍເຄີຍອ່ານຢູ່. ແຕ່ຜູ້ໃດກໍມາລົງທຶນ ເພາະເລື່ອງຕາຂ່າຍດີ ແລ້ວກໍໄຟສະຖຽນລະພາບຫຍັງຕ່າງໆເນາະ ແລ້ວກໍເພື່ອຕອບສະໜອງຕາມຄວາມຕ້ອງການຂອງອຸດສາຫະກຳການພັດທະນາ. ບັດນີ້ມາເບິ່ງເລື່ອງ utility impact ກໍແນ່ນອນ event ມັນ ເລື່ອງ financial ຂອງເຂົາເຈົ້ານີ້ດີທີ່ສຸດ ຄັນຊິວ່າດີທີ່ສຸດລະ ໃນຕາມທີ່ study ຫຼັງຈາກເຮັດໂຄງການໂຕນີ້ຊື່ໆໄດ໋ ບໍ່ໄດ້ວ່າໂຄງການອື່ນໄດ໋. ແປວ່າເລື່ອງ financial ມັນເປັນເວົ້າເລື່ອງໜີ້ສິນບໍ ມີຫຍັງຕ່າງໆນີ້ ແປວ່າກໍຄືເຫັນ payback ກະຈ່າຍໄປໝົດແລ້ວ ກໍມີແຕ່ມີເງິນມ້ຽນໄວ້ ມັນຈະເປັນ dividend ຄືກໍລະນີຂອງການາດາ ເກືອບທຸກ utility ທີ່ຂ້າພະເຈົ້າຮູ້ຈັກ ກໍຄື Hydro-Québec Hydro-Québec ນີ້ລັດຖະບານມັນຂໍຮ້ອງໂລດທຸກປີຫັ້ນນະ Hydro-Québec ກໍ 40,000 50,000 ເມກາວັດເນາະ. ລັດຖະບານຂໍຮ້ອງໃຫ້ຜູ້ຮັບຜິດຊອບ ວ່າຊັ້ນໄປ Hydro-Québec ມັນເປັນ state ເດ້ enterprise ເດ້ ໃຫ້ຖອກເງິນໃຫ້ລັດຖະບານເອົາ dividend ຖອກໃຫ້ ຄັນຊິເວົ້າໄດ້ກຳໄລແທ້ໆ ໄລ່ອອກໝົດຫັ້ນນະ ເປັນ dividend ຫັ້ນນະ ລັດຖະບານຈະເອົາໄວ້ເຄິ່ງໜຶ່ງ. ຄືຍົກຕົວຢ່າງ ອັນ ໄດ້ 4,000 ລ້ານ 4 billion ຫຼື 5 billion ເປັນລັດຖະບານຈະເອົາໄວ້ເພື່ອພັດທະນາແນວອື່ນປະມານ 2.5 billion ແລະ 2.5 billion ໃຫ້ອັນນັ້ນ Hydro-Québec ເອົາມ້ຽນເພື່ອພັດທະນາຕໍ່. ໃນປີຕໍ່ໄປ ມັນຈະເຮັດແບບຊີ້ຕະຫຼອດ. ຈັ່ງຊັ້ນວ່າເລື່ອງເສດຖະກິດໂຕນີ້ກໍແປວ່າ EVN ເນາະ Electricity of Vietnam ແບບຊີ້ ມັນກໍແປວ່າເຂົາເຈົ້າດີຫຼາຍແລ້ວ ຫຼັງຈາກເຮັດໂຄງການໂຕນີ້ມາ. ຈັ່ງຊັ້ນທີ່ວ່າ ຄັນເຮົາເຮັດໄດ້ມັນກໍດີຫັ້ນນະໄປ. ບັດນີ້ເລື່ອງ tariff reform ກໍແນ່ນອນ ເຮົາກໍຮູ້ຈັກວ່າປະເທດຫວຽດນາມ ເພິ່ນກໍສາມາດເຮັດ subvention ໃຫ້ບາງຂະແໜງ ກ່ຽວກັບເລື່ອງ ຄືຍົກຕົວຢ່າງ ຄືລາຄາບໍຊີ້ ມັນຈະຂຶ້ນແບບບໍ່ຂຶ້ນໄວ ຍ້ອນວ່າເຮົາສາມາດຍົກລະດັບເລື່ອງ improve cost recovery ໄດ້ເນາະ ເພື່ອຫຼຸດຜ່ອນລົງໄດ້ ແບບແນ່ນອນ ລາຄາໄຟມັນ ປະເທດຫວຽດນາມກໍໃນໜຶ່ງໃນປະເທດທີ່ວ່າໄຟນີ້ບໍ່ໄດ້ແພງເດ້ ຍັງບໍ່ແພງຫຼາຍທຽບໃນປະເທດອາຊຽນເນາະ ແຕ່ກໍຍ້ອນການປະຢັດທຸກສິ່ງທຸກຢ່າງ. ບັດນີ້ຄືເວົ້າໃນຈຸດທີສາມ ແມ່ນ Smart Grid Impact ທຸກປະເທດເຂົາເຮັດແລ້ວ ເຮັດໂຕນີ້ແມ່ນຈຸດປະສົງກໍແປວ່າຫຍັງ ເລື່ອງກົງເຕີ ຫຍັງຕ່າງໆ ແປວ່າເຈົ້າຢາກລັກເກືອບບໍ່ໄດ້ນະ ເຫັນບໍ່? ກໍເລື່ອງ fraud reduction ນີ້ ເຂົາຮ້ອງວ່າ non technical ນີ້ ເຈົ້າໄປລັກມັນຮູ້ຈັກໂລດນະ ເພາະວ່າມັນມີ system ມັນນະເນາະ ມັນມີຫຼາຍກົງເຕີທີ່ intelligent ຊຸມື້ນີ້ແຮ່ງມີຕື່ມໃສ່ອີກ ກ່ຽວກັບເລື່ອງ ບັດນີ້ເລື່ອງ communication ມັນຈະຄືກັນກັບມືຖືເລີຍ ມີແຕ່ switch ຕົວໜຶ່ງຊື່ໆ switch ຕົວນັ້ນ ແຕ່ວ່າມັນເຮັດ telecommunication ຜ່ານແບບອັນນັ້ນເລີຍ 5G ເລີຍ ຫຼື 4G ແລ້ວແຕ່ອັນນັ້ນ ແລ້ວມັນກໍເຮັດ acquisition ເກືອບຕະຫຼອດ ເມື່ອມັນມີທຸກສິ່ງທຸກຢ່າງທີ່ວ່າລົບກວນ ມັນຈະຮູ້ວ່າ ໂອ້ ອັນນີ້ມັນມີຄົນຢາກລັກບໍ ຫຼືຢາກເຮັດ traffic ຫຍັງຕ່າງໆ. ຈັ່ງຊັ້ນຈະວ່າເລື່ອງ billing ຫຍັງມັນກໍສະບາຍ ບໍ່ຈຳເປັນໄປເບິ່ງດອກ ແຕ່ນັ້ນແປຈະຮູ້ໂລດ. ກໍຄືທຸກປະເທດ ການາດາກໍເຮັດເກືອບໝົດແລ້ວ ເຮັດມາໄດ້ດົນແລ້ວ ບໍ່ມີຜູ້ໃດມາເບິ່ງກົງເຕີນະ ແຕ່ກົງເຕີປະໄວ້ ແລ້ວມັນກໍສົ່ງສັນຍານລູກທຸກເດືອນ ມັນສົ່ງມາໂລດ ສົ່ງເຂົ້າໃນອັນສູນຮັບຂອງເຂົາ data center ນ້ອຍໆ ເຂົາຮັບ ແລ້ວເຂົາກໍເອົານັ້ນມາໄລ່ ແລ້ວກໍຕີອອກ ອັນນ່າ ສົ່ງໃຫ້ເລີຍເນາະ. ເອົາ ອັນນີ້ມັນດີ ແຕ່ຈຸດປະສົງຕົວທີສາມມັນຢູ່ນີ້ ແລ້ວກໍແນ່ນອນຈຸດປະສົງຕົວທີສາມກໍເພື່ອ grid stability ແບບມີສະຖຽນລະພາບ ສະຖຽນລະພາບຂອງຫ້ອງເນາະ ກໍເພື່ອໜຶ່ງກໍເລື່ອງຫຼຸດຜ່ອນເລື່ອງ ຄືເວົ້ານີ້ລະ ໄຟມອດນີ້ລະ outage ນີ້ ແລ້ວກໍເລື່ອງ ຄັນຊິເວົ້າເລື່ອງ voltage ມັນດີຂຶ້ນເນາະ ມັນມີສະຖຽນລະພາບ ມັນກໍຈະບໍ່ລົບກວນ ໜຶ່ງຈະບໍ່ເຮັດໃຫ້ເຄື່ອງໃຊ້ສອຍເປັນເລື່ອງໄຟຟ້ານັ້ນເພ ຫຍັງຕ່າງໆເນາະ ເພາະໄຟບໍ່ຕົກ ຫຍັງຕ່າງໆ. ຕົວຕໍ່ໄປກໍເພື່ອບົດຮຽນທີ່ເຮົາສາມາດເອົາມາໃຊ້ໄດ້ ກໍບໍ່ແມ່ນແຕ່ນີ້ເນາະ ກໍຈະເອົາຂອງຫຼາຍປະເທດມາໃຊ້ເນາະ ກໍຄືເຮົາຈະເອົາແບບໂມເດນດຽວຂອງປະເທດຫວຽດນາມເລີຍມາໃຊ້ ກໍແນ່ນອນມັນຈະຫຼຸດຜ່ອນ risk ມັນລົງ ແລ້ວເຮົາ ໂມເດນທີ່ເຮົາມາໃຊ້ກໍຄືຕົວເອງເຄີຍໄດ້ສະເໜີມາແລ້ວວ່າ ມັນມີຄວາມຈຳເປັນຢູ່ໃນສຳມະນາຕ່າງໆ ຢູ່ປະເທດລາວອັນນີ້ ວ່າຖ້າເຮົາເຮັດໄດ້ມັນກໍແກ້ໄຂບັນຫາ ໂດຍສະເພາະເລື່ອງການຫຼຸດຄ່າໃຊ້ຈ່າຍລົງຫຼາຍ. ອັນນີ້ມັນຕົວເອງເຄີຍເຮັດມາດອກ ແລ້ວກໍວິທີໄລ່ມັນກໍບໍ່ໄດ້ຍາກປານໃດເນາະ. ກໍຄືໃນກໍລະນີຂອງປະເທດລາວນີ້ມີປະມານ 2,100,000 ຄອບຄົວນີ້ລະທີ່ມີກົງເຕີເນາະ ໃນຫັ້ນກໍເປັນໝົດທົ່ວປະເທດ 2 ລ້ານປາຍ ຄັນສາມາດເອົາໂຕໃດທີ່ມັນບໍ່ດີໄດ້ປະມານລ້ານກົງເຕີ ໃນ 2,100,000 ປາຍຫັ້ນ ທີ່ຕົວເອງໄດ້ອ່ານຣີພອດຫັ້ນ ແລ້ວເພິ່ນກໍອອກຂ່າວຕະຫຼອດ ກໍໄດ້ເອົາໂຕນັ້ນມາເຮັດ ເຂົາຮ້ອງວ່າ ເບິ່ງວ່າມັນແກ້ໄຂໄດ້ບໍ່ ກໍແນ່ນອນໄດ້ແກ້ໄຂໄດ້ເລື່ອງ technical economic. ເອົາ ມາຮອດນີ້ກໍຢາກຖອດຖອນບົດຮຽນ ອັນສະຫຼຸບແລ້ວ conclusion ນີ້ກໍເປັນຫຍັງ ຫວຽດນາມເຂົາເຈົ້າມີ success ຖ້າມາເຮົາເຮັດ parallel ຂະໜານກັບປະເທດລາວ ເຮົາກໍເປັນປະເທດໜຶ່ງ ຮຽນເອົາເຕັກນິກເນາະ ມັນເປັນ ຄັນຊິເວົ້າແມ່ນ opportunity ຂອງປະເທດລາວທີ່ຮອດເວລາບໍ່ແກ້ໄຂຕື່ມ ໃຫ້ມັນໄວໄດ້ຕື່ມ ເຮົາກໍສາມາດຫຼຸດຜ່ອນ. ຈັ່ງຊັ້ນມາຮອດນີ້ກໍໄປເຮັດແບບສັ້ນໆ ແລ້ວກໍ ຂໍ້ສະຫຼຸບ. ຂໍຂອບໃຈຜູ້ໃດສົນໃຈຢາກຖາມຕື່ມ ຫຼືຢາກໃຫ້ສິດສອນກໍໄດ້ ເພາະວ່າຄອສໂຕນີ້ນີ້ເປັນຄອສທີ່ມັນບໍ່ໄດ້ຍາກປານໃດເນາະ. ຜູ້ໃດຮຽນເລື່ອງໄຟຟ້າແລ້ວກໍເຂົ້າໃຈດີລະ ເປັນສິ່ງທີ່ງ່າຍຂອງທຸກປະເທດນະ ແຕ່ວ່າກໍຕ້ອງໃຫ້ເປັນລະດັບເອັກສະເປີດເນາະ ເພື່ອວິໄຈຕາຂ່າຍໂດຍລວມເລີຍ. ຂໍຂອບໃຈບັນດາທ່ານຜູ້ທີ່ມີໂອກາດເຂົ້າຮ່ວມ.